ໄປເລີຍ ລາກໄປກັນເລີຍ. ເອົາໄປເຮັດຖຽງໄຮ່ແນ່. ລົດມາຄາກາງທາງທຸກຄົນ ລົດແກ່ ອັນລົດຫຼຸດຫັ້ນເນາະ ມາຄາກາງທາງ ບໍ່ຮູ້ວ່າໄປໄດ້ບໍ່. ລອງເບິ່ງເນາະ ໄປໄດ້ບໍ່. ສະບາຍດີທຸກຄົນເນາະ ມື້ນີ້ບ່າວຟອນມາບ້ານປຸງກາທຸກຄົນ. ບ້ານປຸງການີ້ກະຂຶ້ນກັບເຂດຝາແລ້ງເນາະ ຝາແລ້ງເມືອງກວັນ ແຂວງຫົວພັນ. ຕອນນີ້ບ່າວຟອນກະຢູ່ທີ່ບ້ານປຸງກາເນາະທຸກຄົນເນາະ. ບ້ານນີ້ຈະເປັນບ້ານຂອງຊົນເຜົ່າມົ້ງທຸກຄົນ. ບ້ານນີ້ຫ່າງຈາກຕົວເມືອງມາກະ 35 ກິໂລແມັດນີ້ແຫຼະທຸກຄົນ. ນີ້ກໍຄືບັນຍາກາດພາຍໃນບ້ານປຸງກາເນາະທຸກຄົນເນາະ. ກະເຮືອນເຂົາເຈົ້າກໍເປັນແບບເຮືອນ ຍັງມີບາງເຮືອນຢູ່ທີ່ວ່າມຸງອັນໄມ້ ແປ້ນໄມ້ຫັ້ນນະທຸກຄົນ ໄມ້ລົງເດັ່ງບໍ ໜ້າຈະແມ່ນໄມ້ລົງເດັ່ງເນາະ. ດຽວບ່າວຟອນຈະພາເລາະເບິ່ງບັນຍາກາດພາຍໃນບ້ານ. ທາງນີ້ຈະມີຂີ້ຝຸ່ນເດ້ທຸກຄົນ ນີ້ມີຂີ້ຝຸ່ນຫຼາຍ. ດຽວເອົາຂະໜົມແຈກເດັກນ້ອຍກ່ອນເນາະ ເຫັນມີເດັກນ້ອຍຢູ່. ທາງໄປຝາແລ້ງໄປທາງໃດ? ທາງໄປບ້ານຝາແລ້ງໄປທາງໃດ? ຈິເປົ້າ ຈິເປົ້າ. ເຈົ້າບໍ່ຮູ້ຄວາມລາວລຸ່ມເນາະ. ບ້ານປຸງກາເນາະທຸກຄົນເນາະ ບ້ານປຸງກາ ເມືອງກວັນ ແຂວງຫົວພັນ. ດຽວຈະພາຍ່າງເລາະເບິ່ງພາຍໃນບ້ານໜ້ອຍໜຶ່ງເນາະ ດຽວກະເດີນທາງຕໍ່ໄປທາງໜ້າເລື້ອຍໆເນາະທຸກຄົນ. ກະຍັງບໍ່ຮູ້ເນາະວ່າຈິໄປຮອດບ້ານໃດເນາະ ກະບ່າວຟອນກະບໍ່ຈື່ບ້ານເດ້. ເບິ່ງຟ້າກໍຄືຈິຝົນຕົກນີ້ແຫຼະທຸກຄົນ. ຖ້າຝົນຕົກນີ້ຫຍຸ້ງເລີຍນະເຮົານີ້. ໂອ້ ທຸກຄົນ ເບິ່ງເຮືອນຫຼັງນີ້ ເຂົາເຈົ້າເປັນເຮືອນແບບດັ້ງເດີມ ດັ້ງເດີມທຸກຄົນເນາະ. ເຂົາເຈົ້າຈະມຸງໄມ້ ທຸກຢ່າງຈະເປັນໄມ້ໝົດເລີຍເນາະທຸກຄົນນີ້. ໂອ້ ຫາເບິ່ງຍາກໄດ໋ແນວນີ້ນະທຸກຄົນ. ກະໜ້າຈະເປັນໄມ້ລົງເລັງເນາະທຸກຄົນເນາະ. ຫຼັງຄາໜ້າຈະເປັນໄມ້ລົງເລັງເນາະອັນນີ້. ຫຼັງນີ້ກໍຍັງມຸງໄມ້ຢູ່ເນາະທຸກຄົນ. ທຸກຢ່າງຈະເຮັດດ້ວຍໄມ້ເນາະ ຫຼັງນີ້ນະທຸກຄົນ. ໂອ້ ກະຫາເບິ່ງຍາກໄດ໋ທຸກຄົນ. ແຕ່ວ່າຫຼັງນີ້ເຂົາເຈົ້າກະມຸງຄາແຫຼະເນາະ ມຸງຫຍ້າຄາ. ບັນຍາກາດພາຍໃນບ້ານກໍງຽບໆ ແນວນີ້ທຸກຄົນ. ເຂົາເຈົ້າໄປວຽກເນາະ ຫຼືວ່າແນວໃດເນາະ. ໂອ້ ຍັງມີ ຢູ່ທາງນີ້ຈະເຫັນວິວງາມໆ ເລີຍທຸກຄົນ. ທາງນັ້ນຈະເປັນໂຮງຮຽນໄດ໋ທຸກຄົນ ເປັນໂຮງຮຽນ ແລ້ວກະອັນຫຼັງນ້ອຍໆ ກະເປັນບ່ອນເຊົ່າບ່ອນພັກຂອງນັກຮຽນທີ່ມາເຂົ້າໂຮງຮຽນ ແຕ່ມື້ນີ້ເປັນວັນທິດ ກະເລີຍວ່າຄ່ອນຂ້າງງຽບເນາະ ເພາະວ່າບໍ່ມີນັກຮຽນ ນັກຮຽນເຂົາເຈົ້າໄປບ້ານໄປເຮືອນໝົດອະ. ບ້ານນີ້ກໍຈະມີປະມານ 50 ປາຍຫຼັງຄາເຮືອນເນາະ ບ້ານນີ້ນະ ບ້ານປຸງການີ້ນະ. ແຕ່ວ່າຕອນນີ້ກໍເປັນຕອນແລງເນາະ ເຂົາເຈົ້າກໍໜ້າຈະໄປເຮັດວຽກເຮັດງານເນາະ. ເລາະບ້ານກໍບໍ່ຄ່ອຍເຫັນມີຄົນຢູ່ປານໃດ. ໜ້າຈະເປັນໄມ້ຫິງ ຫຼື ໄມ້ລົງເດ້ງເດ້ ອັນນີ້ນະທຸກຄົນ. ຂອບໃຈເນີ ເອວກະ ບ້ານນີ້ກໍຍັງແຕ່ 40 ປາຍຫຼັງຄາເຮືອນດອກທຸກຄົນ ກະມີໜ້ອຍດຽວເນາະ. ຄລິບນີ້ດຽວບ່າວຟອນກະຊິເດີນທາງຕໍ່ໄປບ້ານຫ້ວຍງົວເນາະທຸກຄົນເນາະ ໄປບ້ານຫ້ວຍງົວ. ຄລິບນີ້ດຽວບ່າວຟອນກະຊິຂໍຈົບຄລິບສ່ຳນີ້ກ່ອນເນາະທຸກຄົນເນາະ. ດຽວບ່າວຟອນຈະເດີນທາງຕໍ່ໄປທີ່ບ້ານຫ້ວຍງົວ ເມືອງກວັນ ແຂວງຫົວພັນເນາະ. ລົດແທັກເຕີ.